ເຮົາຢູ່ທີ່ສວນລົດໄຟ ເຮົາມາເຖິງແລ້ວເດີ ງາມແຮງ. ສະບາຍດີ ມື້ນີ້ເຮົາຢູ່ທີ່ສວນລົດໄຟ ເຮົາມາເຖິງແລ້ວເດີ ງາມແຮງ. ເຮົາກໍພາເມຍມາທ່ຽວສວນລົດໄຟຄັ້ງແລກ ແລ້ວກໍເຮົາກໍເປັນຄັ້ງແລກທີ່ເຮົາໄດ້ມາສວນລົດໄຟ. ເຫັນແຕ່ອັນຄົນມາເດ້ ເຂົາເຊັກອິນມາເນາະ. ແມ່ນ. ເຮົາກໍເລີຍມາເຫັນກັບຕາ ງາມ ກວ້າງໃຫຍ່. ບໍ່ເຄີຍມາຈັກເທື່ອພີ່ນ້ອງ ເບິ່ງນີ້ ເບິ່ງນີ້ ເບິ່ງ ໃຫ້ເບິ່ງ ໃຫ້ເບິ່ງວິວເດີ. ໃຫ້ເບິ່ງ ໃຫ້ເບິ່ງຜູ້ ນີ້ ຜູ້ ຜູ້ ໂອ້ ມີບົວບໍ່ຫັ້ນຫາ? ບົວ ບົວ ບົວພີ່ນ້ອງ ບົວ ໂອ້ ສຸດຍອດເລີຍພີ່ນ້ອງ ເບິ່ງແດ່. ງາມແຮງ. ງາມແຮງພີ່ນ້ອງ ບໍ່ເຄີຍມາຈັກເທື່ອແໝ ຄັ້ງແລກ. ອູ້ ມັນກໍຊິຕື່ນຕາຕື່ນໃຈເດ້ພີ່ນ້ອງ. ຕ້ອງຂ້າມ ມັນເປັນສວນຈະຕຸຈັກເດ້. ແມ່ນ. ຖ້າທຸກຄົນມາກໍມານີ້ເລີຍ. ເຮົາໄດ້ເລາະສວນຈະຕຸຈັກແລ້ວພີ່ນ້ອງເນາະ. ເປັນຫຍັງທີ່ແບບງາມແຮງພີ່ນ້ອງ. ໂອ້ຍ ເຈົ້າຖ່າຍຄລິບ. ໂອ້ ງາມແຮງພີ່ນ້ອງເບິ່ງ ໂອ້ ທຳມະຊາດຄັກອີ່ຫຼີພີ່ນ້ອງນີ້. ຜູ້ໃດອັນນັ້ນກໍມາຫາຫຼິ້ນໄດ້ເດີນີ້ພີ່ນ້ອງ ເປັນທຳມະຊາດແບບງາມໆ. ປະ ດຽວເຮົາຊິພາເລາະເບິ່ງບັນຍາກາດໃນສວນພີ່ນ້ອງ. ແລ້ວມື້ນີ້ກໍເຮົາມາແບບເໝາະເຈາະແຮງ. ມື້ນີ້ ບັນຍາກາດດີແຮງ. ມື້ນີ້ບັນຍາກາດມັນບໍ່ແດດພີ່ນ້ອງ ເບິ່ງນີ້ ບັນຍາກາດມັນແບບຄຶ້ມໆ ຄຶ້ມຟ້າຄຶ້ມຝົນໜ້ອຍໜຶ່ງນະ ມັນກໍເລີຍເໝາະກັບການແບບວ່າມາຖ່າຍຄລິບພ້ອມ ແລ້ວກໍມາຫາເລາະຫຼິ້ນພີ່ນ້ອງ. ປະ ດຽວເຮົາຊິພາເລາະເບິ່ງບັນຍາກາດພີ່ນ້ອງ ວ່າຊິເປັນຈັ່ງໃດເນາະ. ປະ ຫາເລາະເບິ່ງກ່ອນພີ່ນ້ອງ ພາເມຍໄປເລາະເບິ່ງກ່ອນ. ໂອ້ຍ ມາ ມາ ໄປ ໄປ ໄປ. ປະ ດຽວພາໄປເລາະເບິ່ງພີ່ນ້ອງ. ນີ້ ບັນຍາກາດຢູ່ທີ່ສວນລົດໄຟ ລົດໄຟ. ມີເຜິ້ງເດ້ນີ້. ເຜິ້ງຫວາ? ເອີ ເຜິ້ງ. ເອີ ເຜິ້ງນ້ອຍ. ສະຕັອບໄປກ່ອນ. ໄປ ຍ່າງ ມາເດ້ ມາເດ້. ຍ່າງໄປເລື້ອຍໆ. ໂອ້ ດອກໄມ້ນີ້ງາມ ງາມແມ. ເຂົາເຈົ້າເອີ້ນດອກອີ່ຫຍັງກັບບ້ານເຮົາອະ? ເອີ້ນດອກຫຍັງ? ຮະ? ດອກຫຍັງເດີ? ເຈົ້າເອີ້ນດອກອີ່ຫຍັງ? ທຸກຄົນເອີ້ນວ່າດອກຫຍັງ? ເອີ້ນດອກອີ່ຫຍັງອະ? ປ້າ ງາມເລີຍ. ໄປ ຍ່າງ. ແສງໄຫ້ບໍ່ນີ້? ເອີ. ໂອ້ ໂອ້ ດອກໄມ້ງາມມື້ນີ້ພີ່ນ້ອງ. ມັນມີທຸກມື້ບໍ່? ມັນກໍມີທຸກມື້ຕົວະ. ບໍ່ ຊິເປັນຊ່ວງທີ່ເຂົາບໍ່ມີດອກນະ. ເຖິງເວລາມັນບານແລ້ວໄງ ຍາມມັນບານ ຍາມຝົນ ຍາມຝົນນີ້ແຫຼະມັນບານແຮງ. ມື້ນີ້ບັນຍາກາດດີ. ແມ່ນ. ເຮົາກໍມາແບບນີ້ ເຮົາມາພໍ້ແບບນີ້ ເຮົາແບບມັກແຮງ ມັກແຮງເລີຍ. ໂອ້ ປ້າ ບັນຍາກາດມັນດີດີ. ໂອ້ຍ ຊົນຕົ້ນເສົາຊະ. ໂອ້ ມະນຸດເມຍແບບມັກແຮງພີ່ນ້ອງ ສຸດໆເລີຍພຸ້ນນະ. ມັກທີ່ສຸດເລີຍ. ຄືແບບສຸດໃຈອະ ເບິ່ງແດ່ ສຸດແຮງບໍ່? ສຸດແຮງບໍ່? ສຸດໆ ສຸດແຮງຂະໜາດເລີຍ. ເອີ ໄປ ປ້າ ທຸກຄົນ ມາ ດຽວພາພີ່ນ້ອງນີ້ເບິ່ງສະພານນີ້ ສະພານໄມ້ນີ້ ບໍ່ຫັກແລ້ວວະ? ບໍ່ຫັກ. ໂອ້ຍ ແຂງແຮງຢູ່ແລ້ວ ເພາະວ່າເຂົາເຈົ້າເຮັດໃຫ້ນັກທ່ອງທ່ຽວມາທ່ຽວໄງ. ເອົາ ຂຶ້ນສະພານເຮົາບັດນີ້. ມາໄວ ມາໄວ. ໂອ້ ນີ້ບັນໄດຂຶ້ນສະພານກໍໄດ້ພີ່ນ້ອງ ເບິ່ງນີ້ ເອີ ບັນໄດຂຶ້ນສະພານນີ້ ລານດອກບົວນີ້ ສະພານໄມ້ໄຜ່ເລີຍ. ອໍ ນີ້ເປັນລານດອກບົວເນາະ. ທຸກຄົນ ມື້ນີ້ເຮົາຢູ່ສວນລົດໄຟ ນີ້. ໂອ້ ທຳມະຊາດເລີຍພີ່ນ້ອງ ຍາມມາແລງຄືຊິງາມຄັກເນາະ. ໂອ້ ປ້າໂທ້ ຂ້າງນີ້ ອັນນີ້ແນມໄປເປັນຕຶກພີ່ນ້ອງ ແລ້ວກະຂ້າງໆເປັນສວນຈະຕຸຈັກ ນີ້ເປັນແບບນີ້ເລີຍພີ່ນ້ອງເອີຍ. ໂອ້ ຄັກອີ່ຫຼີນີ້ພີ່ນ້ອງ ນີ້ ຢ່າຄອນເທັນມາຖ່າຍ. ຂ້ອຍມັກຄືສວນນີ້ແຮງເລີຍນີ້. ແບບເຂົາເຈົ້າມາຖ່າຍແບບ ອັນນ່າ ຖ່າຍງານເຂົາເຈົ້ານີ້ພີ່ນ້ອງ ງາມແຮງຂະໜາດເລີຍພີ່ນ້ອງເອີຍ. ນີ້ເມຍເພິ່ນມັກແຮງ ມັກແຮງຂະໜາດ. ຂ້ອຍເຫັນແຕ່ ເອົ້າ ຂ້ອຍເຫັນແຕ່ໃນຄລິບ ມື້ນີ້ມາຮອດແລ້ວ ໄດ້ສຳຜັດແລ້ວ ໄດ້ສຳຜັດແລ້ວ. ໂອ້ ງາມແຮງ ງາມແຮງ. ໄປ ເຮົາໄປພຸ້ນ ຍ່າງໄປພຸ້ນ. ຂ້ອຍຍັງຕິດໃຈດອກໄມ້ອັນນີ້ຢູ່. ເອີ ດຽວຈັ່ງມາເລາະເບິ່ງອີກ. ຜູ້ດອກບົວ ເຮົາຍັງໄປບໍ່ເບິດອະ. ປ້າ ຢາກໄດ້ດອກບົວ. ໄດ້ດອກບົວ. ຢາກໄດ້ດອກບົວ. ເຮົາກໍໄດ້ມາສຳຜັດດອກບົວອັນນີ້ ໂຕຈິງໆ. ໂອ້ຍ ຢາກໄດ້ດອກບົວ. ໄຂ່ຫອຍເຊີຣີກໍມີເດີທຸກຄົນ. ໄຂ່ຫອຍເຊີຣີກໍມີ. ໂອ້ ຄັກ. ນີ້ຄືໝາກບົວ. ເອີ ເອີ ໝາກບົວກິນໝາກ. ເອີ ໝາກບົວກິນໝາກ. ພີ່ນ້ອງ ໝາກບົວກິນໝາກ ມັນສາມາດກິນໄດ້ບໍ່ລະບາດນີ້? ນີ້ດອກນີ້ງາມມາເລີຍ. ແອ່ນພຸ້ນນະ. ຜັກແອ່ນກໍມີບໍ່? ປູຍ່າງເຂົ້າໄປໃນ ເປັນຄັນນາບໍ່? ເອົາ ເຂົ້າໄປ ເຂົ້າໄປ ເຂົ້າໄປ. ແລ້ວຈັ່ງໃດເຮົາກໍໄດ້ມາແລ້ວ ເປັນຄັນນາໂຕນີ້ ຕົກຄັນນາເດີ ຕົກຄັນແທນາເດີ. ຍ່າງໄປ ຍ່າງໄປ ຕົກຄັນແທນາເດີ. ໂອ້ຍ ເປັນຄັນແທນາພີ່ນ້ອງ. ອີຫຍັງຄືແບບນີ້ ອັນນີ້ ຄັກອີ່ຫຼີນີ້. ດຳນາໃສ່ນີ້ກໍຊິຄັກອີກແບບໜຶ່ງເດ້ນີ້. ເອີ ເຂົ້າຄືຊິງາມ ເນາະ. ເອີ ເຂົ້າຄືຊິງາມຄັກພີ່ນ້ອງນີ້. ເອີ ດອກບົວຄືງາມແທ້. ເອົ້າ ບໍ່ໄປຖ່າຍຮູບນຳຫັ້ນລະບໍ່? ໄປ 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 ຍັງບໍ່ສຸດພຸ້ນ. ຄັນແທນາພຸ້ນ ທຸກຄົນ ບ່ອນເລາະງາມຫຼາຍອີ່ຫຼີ. ໂອ້ໂຕຍ ພີ່ນ້ອງ ບໍ່ຄິດວ່າໃນໃຈກາງເມືອງກຸງຊິມີສວນແບບນີ້. ເອີ ແບບຮິວໃຈເຮົາອີ່ຫຼີນະ ຮິວໃຈຄັກຂະໜາດເລີຍ. ເອີ ຖ່າຍຮູບສອງຄົນ. ໂອ້ ແປັບໜຶ່ງພີ່ນ້ອງ ຖ່າຍຮູບໃຫ້ເມຍແປັບໜຶ່ງ. ນີ້ພີ່ນ້ອງ ສະພານໄມ້ ສະພານໄມ້ໄຜ່. ສະພານໄມ້ໄຜ່. ໂອ້ຍ ບັນຍາກາດໂຄດດີເລີຍ. ບັນຍາກາດດີເນາະ. ເຮົາວ່າອັນສວນຈະຕຸຈັກໜ້າທຶ່ງແລ້ວ ມາພໍ້ສວນລົດໄຟນີ້ ແຮງຄັກກວ່າ. ເອີ ມານີ້ ມານີ້ ພາມາເບິ່ງນີ້. ພາລົງໃສອີກແລ້ວບາດນີ້? ມາ ຂ້ອຍຊິພາເຈົ້າຕົກຄັນນາ. ປາດໂຕ ພາເຂົ້າປ່າບົວພີ່ນ້ອງ. ເບິ່ງແດ່ ຜູ້ສາວພາເຂົ້າປ່າບົວ ຜູ້ສາວພາເຂົ້າປ່າບົວ. ໃສບາດນີ້? ທາງໃດບາດນີ້? ເປັນຄັນນານີ້ ເປັນກະແທນາເດ້ນີ້. ນີ້. ໂອ້ຍ ມາເບິ່ງດອກບົວ. ປາດ ພີ່ນ້ອງ ເມຍຂ້ອຍ ຫອມເດ້. ເມຍຂ້ອຍດີໃຈຫຼາຍຈົນຫົວຕາຫິບຕາຫໍ່ ພີ່ນ້ອງເອີຍ. ປຶ້ມແຮງຫັ້ນນະ ວ່າ ຈັກຊິຕື່ນເຕັ້ນຫຍັງຂະໜາດນັ້ນໃດ. ເອີ ບໍ່ ນານໆທີ ອີກຢ່າງເຮົາກໍບໍ່ເຄີຍເຫັນ. ບໍ່ເຄີຍເຫັນ. ຄັ້ງແລກເຮົາມາສວນລົດໄຟນີ້ ບໍ່ເຄີຍເຫັນພີ່ນ້ອງ. ຕົງຂ້າມນີ້ກໍເປັນສວນຈະຕຸຈັກພີ່ນ້ອງ. ຂ້າງໆນີ້ເປັນສວນລົດໄຟເນາະ. ໄປ ເຮົາກໍຊິພາ ໄປໃສຕໍ່ບັດນີ້? ໄປເລາະເບິ່ງ. ອຸ້ຍ ປາບໍ່ນະ? ກົບ. ປາຫຼືກົບ? ບໍ່ແມ່ນ. ກົບຫຼືຫຍັງ? ໂອ້ ໂຕແລ່ນ ໂຕແລ່ນ ໂຕແລ່ນນ້ອຍ ໂຕແລ່ນນ້ອຍ. ບາ ສະພານລົດ ເອີຍ ສະພານລົດບໍ່ ສະພານໄມ້ໄຜ່. ໄປຫັ້ນກໍໄດ້. ມັນເປັນກະແທນາ. ໄປກະແທນາ. ຫຍັງກັນນະ ຄືມັກກະແທນາແທ້ວະ? ໂອ້ ຕົກຊະ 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 ຫົວສັກລົງຊະ. ຜູ້ ດອກບົວຂ້າງໜ້າຜູ້. ໂອ້ຍ ໄປ ດອກບົວຍັງມີຕຶກສູງພ້ອມຜູ້ ດອກບົວມີຕຶກສູງພ້ອມຜູ້. ເບິ່ງ ໂອ້ ມາສວນນີ້ໂຄດຄຸ້ມເລີຍພີ່ນ້ອງ. ຜັກແວ່ນນີ້ ວ່າກິນແກງໜໍ່ໄມ້ນະ. ດອກບົວບານເນາະ ດອກບົວບານ. ໂອ້ ແດດ ອອກໄປທາງໃດ? ປະ ເອີ ເບິ່ງແດ່ພີ່ນ້ອງ ບໍ່ຕ້ອງຫ່ວງຄວາມປອດໄພ. ເບິ່ງແດ່ ກ້ອງໂຕບັກໃຫຍ່ພຸ້ນ ຍ່າງອີກແປັບໆໜຶ່ງກໍມີກ້ອງ ແປັບດຽວມີກ້ອງນີ້ພີ່ນ້ອງ. ໂອ້ ເລາະແບບ ນີ້ ກ້ອງບັກໃຫຍ່ໜຶ່ງ. ໂອ້ ເໝາະກັບການມາແບບ ມາຫາຍ່າງແບບວ່າ ເອີ້ນວ່າໄງ ມາຫາແບບອອກກຳລັງກາຍພີ່ນ້ອງ. ໂຫ ສຸດຍອດເລີຍພີ່ນ້ອງ. ໂອ້ ບໍ່ເຄີຍເຫັນຈັກເທື່ອ ຖືວ່າເປັນຄັ້ງແລກທີ່ເຮົາແບບວ່າໄດ້ມາທ່ຽວສວນທີ່ໃຫຍ່ທີ່ສຸດໃນປະເທດໄທກໍວ່າໄດ້ພີ່ນ້ອງ. ບໍ່ຮູ້ວ່າແຖວໃດໃຫຍ່ກວ່ານີ້ບໍ່? ສວນລຸມໃຫຍ່ກວ່ານີ້ບໍ່? ໄມ່ຮູ້ ໄມ່ເຄີຍ ບໍ່ເຄີຍໄປ ສວນລຸມກໍບໍ່ເຄີຍໄປຈັກເທື່ອພີ່ນ້ອງ. ວ້າຍ ເລາະໄປເລາະມາຫາໜໍ່ໄມ້ໄປແກງບໍ່ນີ້? ເອົາເບິ່ງໜໍ່ໄມ້ມີບໍ່? ໜໍ່ໄມ້ມີໄດ໋. ມີໜໍ່ໄມ້ເສີຍພີ່ນ້ອງ. ໜໍ່ໄມ້ຫຍັງອັນເຫຼືອງໆນີ້? ໜໍ່ໄມ້ສັງຄຳບໍ່? ໜໍ່ໄມ້ສັງຄຳບໍ່? ແມ່ນ ເລາະໄປເລາະມາແບບມີໜໍ່ໄມ້ເສີຍພີ່ນ້ອງເອີຍ. ໂອ້ ຂ້ອຍຊັກຈະກົມກືນກັບທຳມະຊາດແລ້ວໄດ໋ນີ້. ບໍ່ຢາກເມືອແລ້ວບາດນີ້ ເຮັດຈັ່ງໃດ? ຢາກກັບແລ້ວບໍ່? ໂອ້ ບັນຍາກາດດີຂະໜາດພີ່ນ້ອງເອີຍ. ເອົາເປມາຜູກນອນຄືຊິຄັກ. ນ້ຳຕົກແມ. ມີຕົ້ນດູ່. ໂອ້ ຮົ່ມດູ່ນີ້ງາມອີ່ຫຼີ. ໄປ ເຮົາຍັງເລາະບໍ່ເບິດໄດ໋. ມັນເລາະບໍ່ເບິດ ມັນສວນໃຫຍ່ ມັນຊິເບິດໄດ້ຈັ່ງໃດ? ສວນບັກໃຫຍ່ນີ້ ນອກຈາກປັ່ນຈັກກະຍານມັນຊິລອບ ມັນບໍ່ລອບ ມັນສວນໃຫຍ່ແຮງ. ປ້າໆລຸງໆ ຄິດວ່າເຮົາເລາະຮອດໃສ? ບໍ່ແມ່ນເຮົາລົງທີບແລ້ວບໍ? ເອີ ລົງທີບ ມັນໃຫຍ່ໂພດ. ມັນໃຫຍ່ໂພດ ໃຫຍ່ແທ້ໃຫຍ່. ປະ ມາຊອຍນີ້ກ່ອນປະ. ປະ ດຽວຫາເລາະ ໄປເລື້ອຍໆ ພີ່ນ້ອງ. ຈັ່ງໃດເຮົາກໍໄດ້ມາແລ້ວ ເຮົາກໍເລາະເບິ່ງກໍແລ້ວກັນ. ໂອ້ຍ ໂອ້ຍ ມື້ນີ້ຊິເຂົ້າປ່າເລິກເວີຍ. ຂ້ອຍຊິພາເຈົ້າເຂົ້າປ່າ. ພາເຂົ້າປ່າບໍ? ໂອ້ ພີ່ນ້ອງ ສວນນີ້ແຮງກວ້າງໃຫຍ່ແຮງ. ໂອ້ ຫ້ອງນ້ຳບໍ? ໝໍກໍປັ່ນຈັກກະຍານພີ່ນ້ອງ ເຂົາເຈົ້າມາປັ່ນຈັກກະຍານ. ຕົ້ນອີ່ຫຍັງຫັ້ນນະ? ໂອ້ ຕົ້ນນີ້ແປກໆ. ເຂົ້າໄປໃນຫັ້ນຍັງຊິລົ້ມລື່ນຄັກ. ຍ່າງເລາະເບິ່ງກ່ອນລະ. ເອີ ຍ່າງເລາະເບິ່ງຮ້ານເຫຼົ້າກ່ອນ. ນີ້ພີ່ນ້ອງ ຍ່າງໝົດມື້ເລີຍມື້ນີ້. ບໍ່ຮູ້ຈັກເມື່ອຍເລີຍເມຍວ່າ. ປົກກະຕິຍ່າງໄປຫັ້ນໄປນີ້ຊິເມື່ອຍໆເດ້ ແຕ່ມື້ນີ້ແປກໆ ນາງບອກວ່າຍ່າງໄດ້ເບິດມື້ກໍໄດ້ ນາງບອກ. ມັກທຳມະຊາດ ມັກທຳມະຊາດແຮງເພິ່ນວ່າ. ພາຍ່າງເລາະເລີຍ ເລາະສວນເລີຍ. ອໍ ໂຕ ສວນໃຫຍ່ແຮງອີ່ຫຼີພີ່ນ້ອງເອີຍ. ເບິ່ງພີ່ນ້ອງ ຕົ້ນໄຮ ມັນຢ່ອນລົງມາຄັກອີ່ຫຼີເນາະ ທຳມະຊາດຂອງມັນ. ຕົງນີ້ເຂົາປັ່ນໄມ່ໄດ້ນະ. ທຳມະຊາດນີ້ມັນຄັກງາມອີ່ຫຼີເດ້ພີ່ນ້ອງເອີຍ. ມັນຢ່ອນລົງມາເນາະ ກົດການຈາກທຳມະຊາດ. ເຂົ້າຫ້ອງນ້ຳກ່ອນໄດ້ບໍ່? ໄດ້. ເຈົ້າຖ້າຂ້ອຍໄດ້ບໍ່? ໄດ້. ຂ້ອຍປວດທ້ອງ. ມາເຂົ້າຫ້ອງນ້ຳ ຮອດຫ້ອງນ້ຳແລ້ວຊິນັ່ງຖ້ານີ້ເດີ. ໂອເຄ. ເບິ່ງແດ່ພີ່ນ້ອງ ສວນໃຫຍ່ໆ. ໄປຫັ້ນນະ ຄົນຫຼາຍແບບ ຫື? ເອີ ໄປ ໄປ ຍ່າງ. ເອີ. ໂອ້ ຕົ້ນໄມ້ແນ່ນອນຂະໜາດ ມີແຕ່ຕົ້ນໄມ້. ເຂົ້າມານີ້ເຢັນ. ໂອ້ຍ. ເອົາ ພີ່ນ້ອງ ຫຼັງຈາກທີ່ເຮົາເລາະເບິ່ງ ກໍຖືວ່າຍັງ ຫຼາຍເຂົ້າ ຫຼາຍເຂົ້າ ຍັງບໍ່ທັນ ແບບວ່າຍັງບໍ່ທັນເລາະໄປໃດ ເພາະມັນເປັນສວນທີ່ໃຫຍ່ ໃຫຍ່ແຮງ. ຖືວ່າເປັນຄັ້ງແລກທີ່ເຮົາໄດ້ມາສວນແຫ່ງນີ້ພີ່ນ້ອງເນາະ. ຄົນເລີ່ມມາຫຼາຍເລີຍພີ່ນ້ອງ ເພາະວ່າມັນມີສວນດອກໄມ້ໃນຫັ້ນເນາະ ໂດຍສະເພາະສາວໆ ເຂົາເຈົ້າມາຖ່າຍຮູບຖ່າຍຫຍັງພີ່ນ້ອງ ເທົ່ານີ້ແຫຼະພີ່ນ້ອງ. ຈັ່ງໃດກໍຂອບຄຸນຫຼາຍໆເດີທີ່ເຂົ້າມາຕິດຕາມຮັບຊົມ. ດຽວເບິ່ງຄລິບຕໍ່ໄປເຮົາຊິໄປທ່ຽວຢູ່ໃສ ອາທິດໜ້ານະພີ່ນ້ອງ ຖ້າເກີດວ່າເຮົາມີໂອກາດໄດ້ໄປນະ. ບໍ່ຮູ້ວ່າຊິໄປທ່ຽວທາງໃດພີ່ນ້ອງ ກະນານໆແຫຼະ ບາງທີເນາະ ອອກຂ້າງນອກບ່ອຍຫຼາຍກະເບິດເງິນຫຼາຍຄືກັນເດ້. ເອົາໄວ້ພໍ້ກັນຄລິບໜ້າເນາະ ຝາກກົດຕິດຕາມແດ່ເດີ. ເອົາໄວ້ພໍ້ກັນຄລິບໜ້າ ຄລິບນີ້ໄປແລ້ວ ສະບາຍດີ ສະບາຍດີ ສະຫວັດດີຄັບຜົມ.